າບຍາມເຊົ້າທ່ານຜູ້ຊົມ. ຕາເວັນຂຶ້ນດ້ານນັ້ນນະ ມີໝອກ. ໄປກໍເລີຍນັ້ນນະ. ເຫັນເພີໄອ້ນີ້ນະ ໄອ້ຊື້ໝວກໄວ້ເພີ. ບາລຸບາຊົງເພັດອັນນີ້ ຊື້ເລີຍ ຊື້ຜັກ ບາຜັກ ອັນນັ້ນເດ້ ບາກີຕາ ກີຕາ ເອີ ກີຕານະ ຈະໄປກໍເລີຍນັ້ນນະ. ກີຕາ ບາຜັກ ກີຕາ ໄປສວນ. ເອີ ພໍ່ແມ່ຢູ່ກັນເລີຍ ເອີ ຢູ່ວຽງຫວາ. ປະລູກແມ່ເຖົ້ານີ້ ສີ່ຄົນນັ້ນ. ວັນນີ້ກຽມກັບແລ້ວເນາະ ເອີ ໂດຍມໍເຕີໄຊ ມໍເຕີໄຊໂຕນີ້ກໍແມ່ນ FC ເພິ່ນຊື້ໃຫ້ແລ້ວນີ້ນະ. ອັນນີ້ຂອບໃຈເນາະ FC ທີ່ສະໜັບສະໜູນ ແມ່ນ FC ແຫຼະຝາກມາໃຫ້ ມໍເຕີໄຊ. ລຸກຊຽງຂວາງມາເນາະ ອັນຮອດຫຼວງພະບາງ ລຸກຫຼວງພະບາງໄປຊຽງຂວາງອີກ. ໄປນຳ ແຕ່ມັນໄປກັບລູກກ້ອງ ຢູ່ຫັ້ນນະ. ເອີ ບໍ່ກາຍນະ ກາຍມັນເຮົາເກັບ ມັນນັ່ງ ບໍ່ເລີ ກັບກ່ອນ. ເອີ ໄປຕິ. ໄປກ້ອງເປົ່າ ໄປ ໄປ ແມ່ ເດີ ຂຶ້ນກ້ອງ ໄປນ້ຳມັນບາດ. ພາທ່ານຜູ້ຊົມເດີນທາງຈາກເມືອງງອຍໄປຫາໜອງຂຽວ ເບິ່ງພາບບັນຍາກາດຂ້າງທາງເປັນຈັ່ງໃດ. ນີ້ບ້ານເມືອງງອຍ. ໂຮງຮຽນຈຸດສຸມນີ້ ອາດເປັນຫໍພັກນັກຮຽນ. ເຂດນີ້ຈະ ເຂົາເຈົ້າຈະບໍ່ເຮັດນາໃຫ້ເບິ່ງ ເພິ່ນອາດເປັນໄຮ່. ຖາມເຂົາເຈົ້າກ່ອນ ອັນນີ້ບ້ານນີ້ແມ່ນບ້ານໃດ? ເມີກຸ້ງຂີ້ ເມີກຸ້ງຫົວ ສັງເມີເອ ກຸ້ງຫົວ ອັນໜຶ່ງ ໜຶ່ງກຸ້ງ ທ່ານຜູ້ຊົມບໍ່ຮູ້ເນາະ. ເມີກຸ້ງຫົວຂີ້ ພູແກ້ວ ກຸ້ງພູແກ້ວ. ແຕ່ເມື່ອມາຢູ່ໂຮງຮຽນ ແຕ່ມາຢູ່ໂຮງຮຽນ ອຳກຸດ ຄູຢູ່ມາອຳກຸດ ໜຶ່ງເລີຍ ຫ້ອງມາ ບາມໄປກຸດໂຮງຮຽນ ຮະ ແມ່ສະເໝີຮະ ສະເໝີເອ ໜຶ່ງ ສະເໝີແມ່ ຊື່ມາ ຮະ ຊື່ຈັກ ໜ້າເດ້ ນາງປີ ຢູ່ມາ ຢູ່ມາ ຢູ່ເຣ ພໍ່ແມ່ໄປໃຫ້ທ່ານຜູ້ຊົມເນາະ ນາງຈັກ ນາງສະເໝີໜ້ານີ້ ເອົາ ຊື່ນະ ບາດເມືອກະໝູນີ້ ເມືອແຈ້ ເມືອກະໝູ ເມືອແຈ້ ວ່າສະເໝີ ສະເໝີ ເມືອກະໝູ ເມືອແຈ້ ແຈ້. ມາເອ ທ່ານຜູ້ຊົມ ເດັກນ້ອຍເນາະ ອັນນີ້ແມ່ນ ສັງເມືອ ເມືອ ຈັກ ກີ້ເດ້ ປີ ປີ ນາງປີເນາະ ຊວນເດັກນ້ອຍກິນໝາກກ້ຽງກ່ອນ ເອົາຕົວນີ້ມາ ປີກ້ຽງ ອັນນີ້ໝາກກ້ຽງ ສູດສົມເພັດ ທ່ານຜູ້ຊົມເນາະ ມາຮອດນີ້ ມາອັນນີ້ຫຍັງ ເຈ້ຍເອ ລອງ ໃຈ ແມ່ຮຽມລັນບໍ່ຂອບໃຈ ນາງປີ ເຂົາຈັກ ເຮືອນຫຼັງນີ້ຍາມຍົມ ພໍ່ແມ່ໄປໃຫ້ໝົດ ນີ້ບໍ່ເຂົ້າໂຮງຮຽນ ຢູ່ເມືອ ແອນມາ ທ່ານຜູ້ຊົມ ອັນນີ້ແມ່ນເຈັບຕີນເນາະ ໄປໂຮງຮຽນແລ້ວ ໄປປົວທຸກປີບໍ່? ໄປປົວຢູ່ກັນເລີຍ ຢູ່ເມືອງ ເມືອງຄຳນີ້ ບໍ່ ເມືອງຫຼວງ ເມືອງຫຼວງນະ ເຈັບຈີເດີ ເປັນຫຍັງ ຈູຈະເມືອ ກີ້ນະ ກໍຈະລຸຍນະ ກໍຜ່າຕັດໃສ່ຕີນເດ້ ໃສ່ເກນ ຕາກີ້ກໍອັກລະນຳ ພໍດີ ກາງນອກີ້ຄື ນຳມາກ່ອນ ມາໜຶ່ງຈັກ ສອງປີ ສາມແຍກ ສີ່ທຽມ ຫ້າບຣອກ ຫົກ ປັນອັນເລື່ອງລ້ຽງນຳແມ່ກຸນ ຄອບຄົວນີ້ມີຫົກຄົນເນາະ ລົງມາຢູ່ມາໂລດ ໂລດເດ້ ທ່ານຜູ້ຊົມ ອັນຄອບຄົວນີ້ມີຢູ່ຫົກຄົນເນາະ ລູກເນາະ ເຈັດພໍ່ແມ່ ແປດພໍ່ເນາະ ແລ້ວເດັກນ້ອຍບໍ່ເຂົ້າໂຮງຮຽນ ຜູ້ນີ້ເປັນອະໄວຍະວະເພດເຍີເນາະ ເປັນອັນຫ້ຳເຍີເນາະ ຂາຈັກເນາະ ທ່ານຜູ້ຊົມ ອັນນີ້ແມ່ນຄອບຄົວເລີຍ ຊື່ວ່ານັ້ນນະ ຄອບຄົວນີ້ ສີບຸນ ຄອບຄົວສີບຸນ ທ່ານຜູ້ຊົມ ຄອບຄົວສີບຸນ ອັນນີ້ນະເນາະ ມີລູກຫົກຄົນເນາະ ແຕ່ຜູ້ຍິງຜູ້ນີ້ ອັນນາງປິກ ນາງປີນີ້ບໍ່ເຂົ້າໂຮງຮຽນ ເປັນເຈັບນະ ເຈັບທຸກປີ ພໍ່ແມ່ພາໄປປົວທຸກປີເນາະ ແລ້ວທ້າວຈັກນີ້ພາລະເປັນອັນອະໄວຍະວະເພດເຍີເນາະ ເປັນຫ້ຳເຍີສ່ຳນີ້ເນາະ ອັນເບີເປຕະບໍ່ ເອົາມາກ້ຽງເຈົ້າກິນ ທ່ານຜູ້ຊົມເນາະ ພໍດີມາເຫັນ ຖ້າໄດ້ໄປໄດ້ກາຍມາ ຊິມາແວ່ເນາະ ຕໍ່ໄປນີ້ນະ ລອງຊິມາແວ່ເບິ່ງວ່າ ຖ້າມີອັນເດີ ເຄື່ອງອັນເດີຊິມາຊ່ອຍ ເຂົາຈະເອົາມາສາມາດຊ່ອຍໄດ້ເນາະ ທ່ານຜູ້ຊົມ. ເປັນຄອບຄົວທ້າວສີບຸນ ອັນນີ້ເນາະ ແຕ່ວ່າມີຄອບຄົວຢູ່ແປດຄົນເນາະ ທັງພໍ່ທັງແມ່ທັງລູກ ແຕ່ລະຄົນນີ້ບໍ່ໄດ້ເຂົ້າໂຮງຮຽນໝົດເນາະ. ມາເອີ ມາເອີ ຂອບໃຈເດີ ຄູມາ ກະເມກະເຈີໄກລະ ເຈີເມລະ ໄກເຊັນກີຕະຫຼອດນີ້ ເບືອນເຄື່ອງເມື່ອຊິໄກອັນເດ. ຍັງບໍ່ໄດ້ເຂົ້າໂຮງຮຽນເນາະ ພໍ່ແມ່ບໍ່ໄດ້ສົ່ງຮຽນ ແຕ່ລະຄົນບໍ່ໄດ້ສົ່ງຮຽນຕິ? ມີແຕ່ ມ.2 ມ.1 ກໍອອກແລ້ວ. ແລ້ວຜູ້ນີ້ສອງຄົນນີ້ບໍ່ເຂົ້າເລີຍເນາະ? ອັນນີ້ເຂົ້າ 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 ປໍເລີນີ້ ປ.1 ພາປິກ ປ.1 ຜູ້ນີ້ເຂົ້າ ບໍ່ເຂົ້າເລີຍເນາະ ອອກຫ້ອງເລີຍ ອອກຫ້ອງເລີຍ. ປ.1 ກໍບໍ່ໄດ້ເຂົ້າເລີຍຕິ? ບໍ່ໄດ້ເຂົ້າ. ປ.1 ກໍບໍ່ໄດ້ເຂົ້າເນາະ. ກໍບໍ່ໄດ້ໄປນີ້ ເຈັບຂາ. ແຊບຫຼາຍບໍ່? ແຊບຫຼາຍເນາະ. ນາງປີ້ແຊບບໍ່? ແຊບ. ທ່ານຜູ້ຊົມທີ່ເອົາຂະໜົມມາໃຫ້ອັນນາງປີ້ກັບທ້າວພາປິກ ທ້າວຈັກ ເນາະ ຄອບຄົວນີ້ພໍ່ແມ່ບໍ່ຢູ່ເຮືອນເນາະ ໄປໃຫ້ບໍ່ໄດ້ຮຽນເນາະ. ຂອບໃຈແມ່. ຂອບໃຈ ໃຈ. ທ່ານຜູ້ຊົມ ອັນນີ້ຄອບຄົວສີບຸນເນາະ. ສີບຸນ ມີລູກນ້ອຍອັນຫ້າຫົກຄົນ ມີຫົກຄົນເນາະ. ແຕ່ວ່າແຕ່ລະຄົນບໍ່ໄດ້ເຂົ້າໂຮງຮຽນໝົດ. ບ້ານເຮົານີ້ອັນເຮັດນາ ເຮັດໄຮ່ ເຮັດໄຮ່ໝົດເນາະ. ຖືວ່າເຮັດໄຮ່ ຖືວ່າບໍ່ໄດ້ມີນາເຮັດເນາະ. ບໍ່ມີຮອດນ້ຳຊ້ຳ. ບໍ່ມີນ້ຳ ນ້ຳໃຊ້ກໍບໍ່ມີ. ສີ່ຫ້າມື້ຮອດເທື່ອດຽວ ນະ. ມັນລະແຮງເນາະ. ເດີ ຕັ້ງໃຈຮຽນເດີ ຮຽນເກັ່ງເດີ. ຄູໄປຄູມາ ຄູຈະມາແວ່ເດີ. ນີ້ກໍເປັນຄູສອນນະ. ເດີ ທ້າວປິກເດີ ໂອເຄບໍ່? ທ້າວຈັກ ນາງປີ້ເນາະ. ໂອເຄ ເອົາ ອັນນັ້ນເດີ ຄູກັບກັນເດີ ບາຍບາຍ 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 ນາງປີ້ ບາຍບາຍ ຈັກ ບາຍບາຍ ບາຍບາຍ ບາຍບາຍ. ໄປກັນເດີ ບາຍບາຍ. ທ່ານຜູ້ຊົມ ທາງຄອບຄົວສີບຸນເນາະ ພໍດີມາແວ່ເອົາໝາກກ້ຽງ ແລ້ວກໍຂະໜົມໃຫ້ເດັກນ້ອຍ. ກໍເປັນທາງຜ່ານເລີຍເນາະ. ພວກເຈົ້າໄປເມືອງງອຍ ໄປບ້ານນາ ກໍຜ່ານເສັ້ນນີ້ຕະຫຼອດນະ. ກໍພໍດີ ຖ້າຜູ້ໃດມີເຄື່ອງມືສອງຢາກຊ່ອຍ ເຂົາເຈົ້າກໍສາມາດຊ່ອຍໄດ້ນະ. ເປັນຄອບຄົວທີ່ທຸກຍາກ ແຕ່ວ່າບໍ່ຈວບພໍ່ແມ່ລາວນີ້ນະ ແຕ່ວ່າເຫັນແຕ່ລູກນ້ອຍສອງຄົນຢູ່ເຮືອນ.